ອ້ຕິວ ແກເຂົາງານຈີນເດ້ນີ້. ໂອ້ ເຊີນ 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 ໂອ້ ໄມ້ບົກ. ສະບາຍດີພີ່ນ້ອງ ວັນນີ້ມາຫາຢູ່ຫາກິນອີກຄືເກົ່າເດີພີ່ນ້ອງເອີຍ. ແຕ່ເບິ່ງເສັ້ນທາງຂອງເຮົານີ້ຄືມາໂຫດແທ້ນີ້. ນີ້ພານຕະນີ້ ຕົວນີ້ພານຫຍັງເກາະ? ພານຫອຍ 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 ພານປີນຕົວນີ້. ໂອ້ ບໍ່ໄດ້ຕາຈະລົດມາທາງນີ້ ໂອ້ ໂຫດ. ຢູ່ທາງເຂົານີ້ສ່ຳນີ້ ບັດທາງໜ້າຊິສ່ຳໃດ? ເອົາ ລອງໄປເບິ່ງຊິໂອດໂອດເບິ່ງຢູ່ທາງເນາະ. ໄປກໍຊິໄປ ໄປກໍພາເດີນ. ເສັ້ນທາງຊິວ່າຍາກກໍພໍໄປພໍມາພີ່ນ້ອງເອີຍ ໂອເຄຢູ່. ໂອ້ຍ ມີເຊືອກມີຫຍັງຂ້າງໃນບໍ່ນີ້? ທາງກໍຊິກັນດານເຕີບບໍ່? ລົດໄມ້ທ່ອນເດ້ພີ່ນ້ອງເອີຍ. ໄມ້ຕິວ ແກເຂົາງານຈີນເດ້ນີ້. ໂອ້ ເຊີນແຊບ ເຊີນແຊບ. ໂອ້ ໄມ້ບົກນີ້ ໄມ້ຕິວ. ໂອ້ ບໍ່ເຄີຍເຫັນໄມ້ຕິວໃຫຍ່ປານນີ້ຈັກເທື່ອ. ພີ່ນ້ອງເຫັນລົດໄມ້ເຂົາແກ່ຢານີ້ ບໍ່ແມ່ນວ່າການທຳລາຍປ່າເດີພີ່ນ້ອງເດີ. ເພິ່ນຕັດເອົາໃນໄຮ່ໃນສວນເພິ່ນອອກເນາະ ໄມ້ເປັນໄມ້ຕິວ ໄປຂາຍໃຫ້ຈີນ ຈູດເຖົ້າຈູດຖ່ານໄປຊັ້ນໃດພີ່ນ້ອງເອີຍ ພໍໄດ້ບັນເທົາຊີວິດແຕ່ລະມື້ແຕ່ລະວັນໄປເນາະ ຂອງພໍ່ແມ່ປະຊາຊົນບ້ານເຮົາ. ໄດ້ຮອດໝ່ອງຈອດລົດໄວ້ແລ້ວເນາະ. ຫຼັງຈາກເຮົາຈອດລົດໄວ້ ເຮົາຊິໄດ້ຍ່າງຕໍ່ເດີພີ່ນ້ອງເດີ. ບໍ່ວ່າຊິໄກປານໃດ ບໍ່ເຄີຍມາຈັກເທື່ອ ກຳລັງມາເທື່ອແລກ ມານຳເພິ່ນ. ຍ່າງໄປວິດຮົ້ວວິດສວນ ເພື່ອຊິຮອດພູນີ້ກໍໄກເຕີບ. ເຈົ້ານີ້ບໍ່? ຮອດຄິວແລ້ວພີ່ນ້ອງເອີຍ ຄິວໂດຍສານສາຍເໜືອ. ເຂົ້າຕົ້ມນີ້ປິ່ນເອົາ ອັນນີ້ຖືໃສ່ຖົງເດີ ໄປ. ສຳປະຫຼັງ ໂອ້ ໄຫວບໍ່ເນາະຜູ້ຂ້ານີ້ ຖື ຖືມາຫຼາຍໂພດລະເຄື່ອງນີ້ພີ່ນ້ອງເອີຍ. ຫຼາຍເລີຍເນາະ. ເອົາ ພີ່ນ້ອງເອີຍ ຫຼັງຈາກຈອດລົດແລ້ວ ເຮົາຊິໄດ້ຍ່າງຕໍ່ພີ່ນ້ອງເອີຍ. ເພິ່ນວ່າບໍ່ໄກປານໃດ ປະມານ 15 ຫຼັກ ຫຼື 20 ພຸ້ນບໍ່ຈັກ. ມີຫ້ວຍຢູ່ບໍ່? ໄປທາງນີ້ມີບໍ່ຫ້ວຍຮອງ? ຂ້າມນ້ຳຂ້າມໃນບໍ່ມີຕິ? ພູຕົວນັ້ນນະພີ່ນ້ອງເອີຍ ຕົວແນມເຫັນພຸ້ນ ຕົວເຮົາຊິໄປເນາະ. ມື້ນີ້ວ່າບໍ່ແດດຢູ່ ແຕ່ກໍຮ້ອນ ພີ່ນ້ອງເອີຍ ຮ້ອນເດ້. ມື່ນເດີພີ່ນ້ອງເອີຍ. ກະເປົານີ້ໜັກສົມຄວນພີ່ນ້ອງເອີຍ. ໄປພູໂຕນາຍພານກະປູຂຶ້ນນີ້ພີ່ນ້ອງເອີຍ. ໄປຂຶ້ນພູຕົວນີ້ ເພິ່ນວ່າພູເຂົ້າຈີ່ເນາະ ວ່າມີທີມງານເພິ່ນນີ້ ພວກນີ້ຊວນຂຶ້ນເນາະ ພູເຂົ້າຈີ່ນີ້ພີ່ນ້ອງ ໝ່ອງພານກະປູເພິ່ນໄປນີ້ແຫຼະພີ່ນ້ອງເອີຍ. ຊິໄດ້ຈ້ຳແຈ່ວຄືນາຍພານກະປູເພິ່ນນີ້ລະ. ບໍ່ນ້ຳພີ່ນ້ອງ ພີ່ນ້ອງ. ຮ້ອນ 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 ພີ່ນ້ອງເອີຍ. ໂອ້ ໂອ້ ຕົວຊິຂຶ້ນພີ່ນ້ອງເອີຍ ກໍບໍ່ສູງ ຂຶ້ນມາຮອດຫຼັງດ່ານພີ່ນ້ອງເອີຍ. ບໍ່ມີແດດຢູ່ ແຕ່ວ່າຮ້ອນພີ່ນ້ອງ. ກະເປົາ 8 ໂລ ໂອ້ ໜັກ. ນີ້ຜ້າຫົ່ມເນາະ ຜ້າຕັ້ງກໍບໍ່ລົງບໍ່ຫຼາຍດອກ ອູ່ນອນເປ ອູ່ນອນ ເພາະວ່າໜັກກວ່າແທ້ນ້ອງເອີຍ. ນ້ຳກິນເນາະ ເພາະວ່າເຮົາຂຶ້ນພູນີ້ ເຮົາບໍ່ກິນໄດ້ນ້ຳມັນ ນ້ຳຈະພູເນາະພີ່ນ້ອງເນາະ ຢ້ານເຈັບທ້ອງ. ເຈັບທ້ອງເຈັບໄສ້ແລ້ວແຫຼະ ເດີນທາງໄກນີ້ ເສຍພະລັງງານຫຼາຍ. ຄິດຢ້ານຈັ່ງຊັ້ນເນາະພີ່ນ້ອງ ໃນການເດີນປ່າ. ໂອ້ ທີມງານນີ້ກໍຍ່າງໄວເຕີບ. ໂອ້ ພໍແລ້ວພີ່ນ້ອງ ໂອ້ ເຫັດງາມແທ້ໆ. ນີ້ເກີດຫຼາຍຢູ່ພີ່ນ້ອງ ອ່ອນໆເດ້. ໂອ້ ຮະ ມາຮອດຖຽງພໍ່ໃຫຍ່ເພິ່ນແລ້ວພຸ້ນ ໃໝ່ເດ້ ປັດກວາດຮັບແຂກຮັບຄົນຢ່າງດີເດ້. ຂາຍບໍ່ ພໍ່ເຖົ້າສາດຮະ? ຜືນເທົ່າໃດເຈົ້າຂາຍ? ໂອ້ຍ ກັນຂາຍ ຮະ? ກະ 120,000 ຢູ່ ຜືນໜຶ່ງບໍ່? 100,000. ໂອ້ ໝໍນີ້ວ່າເຄີຍຊື້ຜືນລະ 200,000 ເພິ່ນວ່າຕໍ່ເຈົ້າ 150,000 ໄດ້ບໍ່? ເພິ່ນຊິເອົາມາຂາຍຕໍ່ນີ້ ໝໍຕານີ້ 80,000 ເຄີຍຊື້ ຊື້ຈຳນວນຫຼາຍ ວ່າມັນເຈົ້າມາ ໂອ້ ໄດ້ເທົ່າໃດກໍເອົາ 100 ກໍເອົາ. ລາວສັ່ງ 100 ນີ້ບໍ່? ເບິ່ງກະຕາ ຂ້ອຍເຮັດກະຕານີ້ ເດ້ ໄມ້ໄລ່ ມີແຕ່ໄມ້ໄລ່. ໂອ້ ຮັງໄກ່ກູກໍເພິ່ນໄດ້ເຮັດໃຫ້ຮັງໄກ່. ສານກະຊອງໄກ່ໄດ້ບໍ່ພໍ່ເຖົ້າ? ເປັນບໍ່? ກະຊອງໄກ່ສານເປັນບໍ່? ເປັນໝົດແຫຼະ. ເອົ້າ ກະຊອງເຮົາໃສ່ໄກ່ຕໍ່ໄກ່ຫຍັງນີ້. ຖາມໂຕນັ້ນ. ໂອ້ ມີແຕ່ຊິເອົາຕອກນີ້ໄດ້ໄປສານເອງ ກໍຊິຊື້ເອົາຕອກນີ້ໄປສານເອງ. ຕອກອັນນັ້ນ ນີ້ແຫຼະ ຕອກແບບສານກະຕ່າ ແຕ່ວ່ານ້ອຍກວ່ານີ້ຈັກໜ່ອຍ. ນ້ອຍຕົວນີ້ກໍມີ ກໍເຮັດແບບນີ້ໄດ້ໝົດ. ເອີ. ໂອ້ ວ່າຢູ່ບາດນີ້. ໂອ້ຍ ພາເຂົາ ໂອ້ ສະບາຍດີ ຕາຍແລ້ວ ວ່າແລ້ວ ຕາຍ ບໍ່ແຕ່ມາຮອດ ຕາຍ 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 ບໍ່ແຕ່ມາຮອດ ເພິ່ນຍໍພາເຂົາຮັບໂລດນີ້ ບໍ່ທຳມະດາເດ້ໝໍນີ້. ວ່າຊິໄປຫາກິນຫາຢາກ ຊິໄດ້ອີ່ມຢູ່ນີ້ລະມື້ນີ້ພີ່ນ້ອງເອີຍ. ວ່າ ມາແຕ່ທາງໃດອີກ ແຂກມາແຕ່ທາງໃດ? ໂອ້ ບໍ່ໄດ້ຢູ່ທຳເລແຫ່ງຄັກ ຜູ້ຢູ່ເທິງ. ໂອ້ ເຫັນບ່ອຍໆແລ້ວເນາະ. ໂອ້ ສຸດຍອດ ນັ້ນແຫຼະ ສຸດຍອດແຫຼະ ສັນຍານກໍໂອເຄເລີຍ. ໂອ້ ເດືອນ 3 ເດືອນຈຽງ ເດືອນຍີ່ມາກັນອີກ. ຂ້ອຍເຕັງ ໂອ້ ຢາກຈະມາມີແຕ່ຊຸດລາຍ ພາກັນມາແຕ່ຂະມີນບໍ່ນີ້. ໂອ້ຍ ເຂົາໄລ່ຍິງເຮັດຈັ່ງໃດ? ຂ້ອຍແລ່ນເກືອບບໍ່ທັນໝູ່ ດຽວນີ້ມາຮອດນຳຫຼັງຂ້ອຍກໍດີ. ເຈົ້າມາ ໂອ້ຍ ຈົມຢູ່. ນີ້ໄປທາງນີ້ເລີຍ ນີ້ ນີ້ທາງໄປນີ້. ເມືອບໍ່ຫັ້ນ ຊິເມືອບໍ່ຫັ້ນ? ບໍ່ ເມືອ ຈະເມືອທາງນີ້ເດີ ເກັບເອົາເຫັດໃນທາງຫັ້ນ ໝ່ອງຂ້າມຮ່ອງຫັ້ນ ເຫັດເກີດ. ເຫັດວັນສິນ ເຫັດວັນສິນ ເຫັດຂາວ ດອກອ່ອນໆ ງາມສຸດຂອນເລີຍຫະ. ຂອນຕາຍ ຂອນຕາຍແມ່ນບໍ່? ເອີ. ໂອ້ ເຈົ້າໄປ ຈະໄປເອົາໄວ້ຂ້ອຍກິນຊະໄວ້. ມີແຕ່ດອກຜູ້ດີງາມໆ ງາມ ໄປເອົາໂລດ. ເອີ ມາຮອດເພິ່ນກໍຕ້ອນຮັບຢ່າງດີພີ່ນ້ອງເອີຍ. ໃຊ່ໆ ບໍ່ຈັກວ່າຊິມາ ໂອ້ ບໍ່ໂທມາລ່ວງໜ້າ ເຂົາບອກຫ້ວຍວ່າໃຊ່. ໂອ້ຍ ເພິ່ນຄິດຮອດເຈົ້າເອົາເໝາະເອົາເໝາະນີ້. ເອີ ເພິ່ນວ່າ ໂອ້ ຄິດຮອດເຈົ້າຍິນເຫຼົ້າເດ້ ເພິ່ນຍິນຖືກໃຈຂ້ອຍ ເພິ່ນວ່າເຈົ້າຍິນຖືກໃຈເພິ່ນ ເພິ່ນວ່າ ຊື້ຊິຕິດຖົງມານຳໄດ໋ນີ້ ຕິດວ່າລືມເຫຼົ້າ. ນີ້ຈະຮັບເພິ່ນໜັກໆໂລດນີ້ ເພິ່ນຄິດຮອດຕອນເຈົ້າຍິນນີ້ ເພິ່ນວ່າ. ໂອ້ຍ ແມງແດງກິນກູລຳ. ໂອ້ຍ ຕາຍ ເຊົ້ານອນກໍບໍ່ ອາຫານທຳມະຊາດເຮົາພີ່ນ້ອງເອີຍ. ນີ້ແມ່ໃຫຍ່ລາວກໍມາ ຫອຍ ຕົ້ມແລ້ວບໍ່ຫອຍ ອີ່ພໍ່ ຍັງຕິ? ຕົ້ມແລ້ວ ຕົ້ມແລ້ວບໍ່? ບໍ່ ຕົ້ມໄມ້ກໍໄດ້ກໍບອກວ່າ ຕົ້ມໄມ້ ຕົ້ມ ເອີ ເຮັດນ້ຳຈິ້ມຊີຟູດກໍໄດ້ຫອຍ. ອັນນີ້ກະປູຫີນນີ້ກິນບໍ່? ຮະ? ມີບັກນາວ ກະປູຫີນນີ້ ຫຼາຍບໍ່ກະປູຫີນ? ພໍໄດ້ກິນເນາະ. ໂອ້ ເອີ ຫອຍຍັງຢູ່ ຫອຍຊີຟູດໂລດ. ຂອງກິນແບບທຳມະຊາດພີ່ນ້ອງເອີຍ. ຫອຍອັນນີ້ແຫຼະ ກິນຫຼາຍເລີຍຕິ. ບໍ່ເອົາກັນ ເອົາໂບຮັບກັນ. ແຮະ ເຈົ້າວ່າຄືຮອດຜູ້ຍິງລາວເຈົ້າ. ໂອ້ຍ ຕາຍ. ເອົາຕົວນີ້ຮ້ອງກ່ອນພີ່ນ້ອງເອີຍ. ຂະໜົມຕົວນັ້ນມາເບິ່ງຫອຍ ຫອຍເອີຍ. ຂະໜົມມົກ. ໂອ້ ຕາຍ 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 ມັນຈະໄດ້ໄປນຳພວກນີ້ອີກແລ້ວ. ໄດ້ຍິນບໍ່ບັກຫຼານເອີ້ນວ່າ ຈັກເອີ້ນວ່າຫຼານ ຫຼານ ແມ່ເຖົ້າຊິມ ຫຼານນີ້ມັນໄປກ່ອນເດ້. ຕົ້ມນ້ຳແຈ່ວ ມື້ແລງພໍ່ເຖົ້າໃສ່. ໂອ້ຍ ຮ້ອງທ້ອງຮ້ອງໃສ່ກ່ອນ ໄອ້ນ້ອງເຮົາຈັ່ງຊິພາກັນຍ່າງພີ່ນ້ອງເອີຍ. ພຸ້ນ ນີ້ພໍ່ໃຫຍ່ເພິ່ນຕ້ອນຮັບຢ່າງດີເລີຍ ຂອງກິນເພິ່ນນີ້ ເບິ່ງຕິພີ່ນ້ອງເອີຍ. ໂອ້ ກະປູຫີນກະມີແຕ່ໂຕບັກໃຫຍ່ບັກໃຫຍ່ພຸ້ນ ປຶບ. ບໍ່ມັກປານໃດຈ້ະ. ມາ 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 ກິນເຂົ້ານຳກັນພີ່ນ້ອງເອີຍ. ໃສລະມືຍິນ ມືຍິນມາຕິ. ໂອ້ຍ ເຈົ້າເຮັດໃຫ້ມັນສົມຫວັງເບິ່ງ ມັນຈົ່ມຫາເຈົ້າເລີຍຢູ່ນີ້ນະ. ຕາຍ ຄືວ່າບໍ່ໂທນມານຳ. ເອົາ ລົງມື ລົງມື. ເບີໂທ ໂທມາຫາໝໍນະ. ບໍ່ ບໍ່ ລອຍເຊຫ້າມລາວເມືອ. ເອົາ ຫຼັງຈາກກິນເຂົ້າກິນນ້ຳແລ້ວ ພວກເຮົາເຄື່ອນທັບມື້ນີ້ກັບທີມງານເນາະ ເພີ່ມມາອີກຜູ້ໜຶ່ງ ພໍດີເປັນສີ່ເປັນຫ້າຄົນ ແລ້ວກະມີຜູ້ລ່ວງໜ້າໄປນຳອີກ ຜູ້ນັ້ນມີໝາ ໄປກ່ອນແລ້ວ ໄປຖ້າຢູ່ທັບເນາະ. ໝໍນີ້ຄືຫ້າວແທ້ເວີຍ ສົ້ງກະໃສ່ສອງໂຕ ເສື້ອອີກ ແນ່ນອນ. ສ່ຽວເອົາອີກເປັນຫຍັງ ຖົງຫັ້ນໜ່ວຍໜຶ່ງ ເຈຍສອງ ແຕ່ສົ້ງໂຕຍັງໃສ່ສອງ ຖົງໂຕກະເຈຍສອງໂລດ. ມໍແລ້ວ ມໍແລ້ວ ພີ່ນ້ອງເອີຍ. ໂອ້ ນ້ອຍໆ ໂຕເຮົາແນມເຫັນ ກຳລັງຊິຮອດພີ່ນ້ອງ ແຕ່ວ່າໄກເຕີບສົມຄວນຢູ່ເນາະ ສອງເທື່ອພັກເນາະພີ່ນ້ອງ. ຂາເອງນີ້ເຈັບສ່ວນນ່ອງເລີຍ ແວະຖຽງເອົາໝູ່ເຈຍກະເປົາໃຫ້ພີ່ນ້ອງເອີຍ ແຕ່ວ່າຍ່າງສຳບາຍແດ່ ເອີຍ. ໃສ່ນີ້ ນີ້ຜູ້ໂຕເຮົາແນມເຫັນຢູ່ລຸ່ມເນາະ ແມ່ນບໍ່? ນີ້ຜູ້ໂຕນີ້ ໂຕນີ້ພູເຂົ້າຈີ່ເນາະ. ໂອ້ ໂຕນີ້ພູສະໂປນ. ໂອ້ ສະໂກ້ ພູສະໂກ້ພີ່ນ້ອງ. ໂຕນີ້ແມ່ນພູເຂົ້າຈີ່ເດີ. ອັນນີ້ຜູ້ຂ້າເອງກໍບໍ່ເຄີຍມາເທື່ອດອກ ກຳລັງເທື່ອແລກ. ບໍ່ເຖິງ ບໍ່ເຖິງ 5 ຫຼັກ ບໍ່ເຖິງ ຫຼັກປາຍ 2 ຫຼັກໄປ ຍ່າງນະ. ແຕ່ວ່າບໍ່ທັນຮອດທັບເນາະ ທັບເຮົາຍັງໄກປານໃດ. ໂອ້ ນີ້ພີ່ນ້ອງ ໝາກອັນນີ້ ກິນແຊບຢູ່ເດີ. ໄປໄກ ມະນາວສີຕົ້ນນ້ອຍເດ້ ຕົ້ນນ້ອຍມັນເດ້ເນາະ. ເປັນຜົນໜໍ່ໄມ້ປ່າພີ່ນ້ອງເອີຍ ຄັນສົ້ມລະກິນໄດ້ ຄັນຫວານລະກິນໄດ້. ຖ້າຂົມແລ້ວຢ່າສູ່ເຮັດເດີພີ່ນ້ອງ ຫງາຍທ້ອງປະງາງໂລດເດ້. ເປັນຈັ່ງໃດເຊີ ສູ້ ຍັງສູ້ໄດ້ຢູ່. ກູເບົາຂານີ້ກູຍ່າງໄດ້. ເຈີເຂົ້າໄປສອງຈອກ ຫ້ວຍ ມັນຫຶ່ງຕິບາດ ຫັນໂລດເດ້ເນາະ. ນ້ຳທ່ຽງເນາະ ເຮັດຈັ່ງໃດ. ໂອ້ ໝາກອັນນີ້ ນີ້ໝາກອັນນີ້ບໍ່ທັນໄດ້ສຸກເນາະ ໝາກຄ່ອມ ແມ່ນຫຍັງວະ ວ່ານີ້ ຍາມນັ້ນກໍເຫັນກິນເດີ ໝາກຄ່ອມກໍດີ. ຫ້ວຍ ຕື່ນ ປ້າ ແຫກສອງເນາະ ກາງເວັນລົງມາກິນໂລດພີ່ນ້ອງເອີຍ ກ້ວຍປ່າ. ເອີ ບໍ່ລົງມາຫຼິ້ນບວກເຊີຍ. ຕາຍ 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 ໂຕນີ້ເຮົາອະນຸລັກໄວ້ພີ່ນ້ອງ ເຮົາບໍ່ເຮັດເດ້. ເອີ ນ້ອງເພິ່ນຫຼິ້ນຕົ້ມແລ້ວນີ້ພີ່ນ້ອງ. ເດ້ ໝາກ ນີ້ ນີ້ໝາກນີ້ ນີ້ມັນສຸກ ກະຮອກກິນໄດ້ ດັດແລ້ງກໍໄດ້ຍິງໂລດໄດ້. ເອີ ເຮົາຊິນັ່ງຢູ່ນີ້ເດ້. ບໍ່ ແມ່ນ ຄືອັນວ່າເດີ ຄືງາໄມ້ຕີແຫ້ງແທ້ຍາຍ ງາໄມ້ຕີມັນວ່າ ບໍ່ຮອດນະ ຍ່າງມານີ້ໄດ້ແລ້ວບໍ່ເຄິ່ງຊົ່ວໂມງ. ນີ້ບໍ່ກົກນັ້ນຈະເວົ້າຫັ້ນ. ເອີ ບໍ່ ຕົວນັ້ນທົ່ງຢູ່ຕົວນັ້ນ ຢູ່ໃນດອນ ຮຽບຮ້ອຍ. ໝາກຫຍັງເກາະເພິ່ນ ໝາກມາດ ໝາກກະໝາກ ໃບມັນ ໝາກເຫັນ ໝາກເຫັນກໍກິນ ເຫັນກໍກິນ ກິນກາງຄືນເອີຍ ກົກ ແຕ່ວ່າມັນກໍຕ້ອງເປັນກົກຫັ້ນແຫຼະ ທີ່ຂ້ອຍວ່າເອົາກົກກິນ ກິນ. ດຶງກອກມັນກ່ອນ ໂອ້ ບໍ່ກິນໄດ້ ໄປກິນທາງໃດ. ແມ່ນ ກະຮອກ ກະຮອກ ເອີ ເຫັນຮອດຝັ່ງນັ້ນຄືວ່າແຫຼະເນາະ ມັນຮິມນ້ຳຕິຕົວນັ້ນເນາະ. ເອີ ແມ່ນ ນີ້ມັນສູງເວີຍ. ໂອ້ເດີ ເອີ ແມ່ນໆ ເຈົ້າ ໂອ້ໂຫ. ເອີ ນີ້ ແມ່ນແລ້ວນີ້ ກອງຫີນຕົວນີ້ ນີ້ແຫຼະ ເຂົາມານີ້ແລ້ວ ເຂົາກໍເຫັນຢູ່ກອງຫີນນີ້. ນີ້ ທາງນີ້ເອີຍ ດຽວ ຮອດແລ້ວເດີ ຮອດຈຸດໝາຍປາຍທາງ ໝ່ອງພານກະປູມາຫາກິນຫາຢາກກ່ອນ ພີ່ນ້ອງເອີຍ. ນີ້ ກອງຫີນຕົວນີ້ ດຽວເຮົາຊິຂຶ້ນໄປເບິ່ງຖ້ຳເດີ ເບິ່ງຖ້ຳກ່ອນ. ເອີ ຈຶບ ໂອ້ ຄັກແລ້ວ ຄັກແລ້ວ ຄັກແລ້ວ. ຖ້ຳໃຫຍ່ດີເດ້ນີ້. ໂອ້ຍ ສ່ຳຊິຢູ່ເນາະ. ຮອດແລ້ວ ຮອດແລ້ວ ພີ່ນ້ອງເອີຍ. ຖ້ຳໝ່ອງນາຍພານກະປູຢູ່ນີ້. ຫ້ວຍ ບໍ່ແມ່ນໝູ່ໄດ້ສັດປ່າບໍ່ນີ້? ຮະ ຄືເຫັນເລືອດໃໝ່ໆນີ້. ອີຫຍັງເດໝູ່ໄດ້? ອີຫຍັງເດ? ບໍ່ເລືອດຫຼາຍນີ້ ສັດໃຫຍ່ຕິ? ສັດໃຫຍ່ເດ້. ໂອ້ ອີແດງ ອີແດງ. ຫັ້ນເດ ຂົນ. ແມ່ນ. ໂອ້ ເລືອດຍັງໃໝ່ໆ ພີ່ນ້ອງເອີຍ ເຂົາໄດ້ນີ້ ຈັບວິດີໂອວາງນີ້. ທຳເດ້ ນີ້ແຫຼະ ນາຍພານກະປູເພິ່ນມາຢູ່ກໍດີ ເປັນຕາມ່ວນຂອງເພິ່ນຢູ່ ເພິ່ນມາຢູ່ນີ້ກໍດີ ພີ່ນ້ອງເອີຍ. ທຳຕົວນີ້ ເພິ່ນມາພັກມາເຊົາຢູ່ນີ້ ເພິ່ນມາຫາກິນຫາຢາກນີ້ເນາະ. ເລາະໄປເບິ່ງເທິງ ມັນຊິມີໄດ້ຖ້ຳນ້ອຍຕົວນັ້ນນີ້. ໂອ້ຍ ຂຶ້ນເບື້ອງເທິງ ພີ່ນ້ອງເອີຍ ຖ້ຳມື້ນີ້. ເສຍດາຍບໍ່ພໍ້ໂຕເພິ່ນເນາະ ມາເອົາດີ. FC ເພິ່ນຄືກັນເດ້ນີ້ ພໍ່ກາກໍດີ ຕິດຕາມເພິ່ນ. ໂອ້ ແມ່ນບໍ່ລະ ອີແດງ ຫຼືວ່າບັກຫົວຂຽງບໍ່? ບໍ່ແມ່ນ. ອີແດງບໍ່? ແມ່ນ ອີແດງ ອີແດງ ອີແດງ. ພີ່ນ້ອງເອີຍ ບາງທີເພິ່ນເມືອແລ້ວ ເພິ່ນໄດ້ແລ້ວ ເພິ່ນເມືອແລ້ວ. ຈັກຊິແມ່ນທີມງານໃດ. ເພິ່ນມານໄດນີ້. ໂອເຄ ພວກເຮົາກໍຊິໄປຖ້ຳ ບາດນີ້ ຍັງກໍໃຊ້ນາຍພານເພິ່ນແນະນຳທາງ ພາໄປພາມາ. ໂອ້ ພີ່ນ້ອງເອີຍ ຜູ້ ມື້ນີ້ມາລະລາຍໄຂມັນ ໂດນ ໂດນບໍ່ໄດ້ຍ່າງເດ້. ຄັນໄປແລ້ວກໍຢາກໄປເລື້ອຍໆເດ້ ບ້າມື້ໜຶ່ງມື້ສອງຢາກໄປເລີຍເດ້. ຕໍ່ນົກກະໂດກເລີຍ. ເຫັນບໍ່ລະທາງ ແມ່ນປີບໍ່? ຕຸ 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 ເກືອບບໍ່ໄດ້ຢູ່ເດ້. ຍັງຕໍ່ພີ່ນ້ອງ. ເອົາ ໂອ້ ຈະແມ່ນມຶງເຮັດທໍລະມານຕົວເອງເນາະ ສ່ຽວເນາະ. ພໍແລ້ວພີ່ນ້ອງ ພໍເຫັດນີ້. ຕາມແຕ່ເກົ່າເຂົາເອີ້ນເຫັດຫຍັງເນາະຕົວນີ້? ເຫັດນ້ຳມັນກະປູ ນີ້ເນາະ. ແມ່ນໆໆໆ ແຊບເດ້ ກິນໄດ້ເດ້ ແຊບເດ້. ອັນໃດນີ້ຫວາ? ລູກນ້ອງບໍ່? ໂອ້ ແມ່ນເລີຍ ໄປເຊື່ອມັນໄດ໋. ຄົນຍີ່ປຸ່ນເຂົາກິນເດ້ ຢູ່ສັດຍີ່ປຸ່ນ ມັນເປັນຄືດອກເປັນຄອງນີ້ນະ. ມັນມີ ເອີຍ ຮອດລະດູມັນ ກັບບັດນີ້ ອັນນັ້ນເດີບັດນີ້ ແບ່ງກັນຄົນລະເຄິ່ງ ບັດນີ້ບໍ່ໄດ້ພໍ ຮອດທັບແລ້ວພີ່ນ້ອງເອີຍ ພຸ້ນ ປີນພັກນີ້ຂຶ້ນໄປຮອດໂລດນີ້ທັບເຮົາ ທັບເສີມເລີຍຊັ້ນ ທັບຂອງແທ້ມັນຕົວນີ້ເດ້ ນີ້ລູກຕົວນີ້ທັບຂອງແທ້ ນີ້ທັບເສີມນີ້. ນີ້ແຫຼະ ນ້ຳມັນເຄື່ອງມັນຍັງມາເປືອງຢູ່ໝ່ອງນີ້. ໂອ້ ວ່າຈະໄປທາງນັ້ນ ເອີຍ ໃຊ່ ໄດ້ຍັງ ຍັງເຈົ້າສາມາດຕັດໂຕໄດ້ໂຕເລີຍ ວ່າເອົາຕ້ອຍມາແກມກໍເປັນຫຍັງມື້ນີ້ ຕ້ອຍກໍແຊບຄືກັນເດ້. ເອີ ແຕ່ໄປເຈຍເຮັດສີມັນເປັນເລີຍ ຂາວເລີຍຫຼັງ ເຫັນບໍ່? ອີຫຍັງ? ນີ້ຫຼັງ ໂອ້ ເປັນຫຍັງນະ? ວິທີກິນເຫັດເປີ ເອີ ໂອ້ຍ ນີ້ ໄປກໍໄດ້ ພີ່ນ້ອງ ສາໂຕເຮົາເຫັນຢູ່ລຸ່ມຫັ້ນນີ້ແຫຼະ ຕົ້ນອັນນີ້ແຫຼະເພິ່ນເອົາເຮັດ ນີ້ແຫຼະ ເອີ ນ້ຳມັນປາກບໍ່ເຈັບບໍ່ໄດ້ດອກວ່າຊັ້ນຊະ. ເອີ ນີ້ເພິ່ນກໍຊິກຽມເມືອນີ້ ເມືອເຮັດ. ໂອ້ຍ ພຸ້ນ ພຸ້ນກໍແມ່ນເພິ່ນເຮັດ ພີ່ນ້ອງເອີຍ. ເອົາໄປພຸ້ນ ໄປພຸ້ນລູກ. ເຈົ້າມາເຈີພໍ່ຄ້າສາດເດີ ບໍ່ໄດ້ວ່າໜ້າຈະຫຼັງນຳ ບໍ່ຖາມຊື່ເຈົ້າໂລດເດ້ຫັ້ນ. ເອີ ເຈົ້າເວົ້າໂລດ ຜືນລະ 1000 ບາດ ເຈົ້າວ່າ ໝໍເຊົ້າຖາມເຈົ້າເອງ. ຜືນລະ 1000 ບາດ. ໂອ້ ໃຈຂອບໃຈ. ໄດ້ເຮັດກໍໄດ້ ພາແລ້ວເຮັດເລືອດນີ້ກິນໄດ້. ອັນເມຍເຈົ້າໃຫຍ່ຕິ ຍັນເບະປະເບະຕະກີ້ ເບະປະປະແຄມ ເບະ ຈະລົງຫາແຄມໄປແລ້ວ. ອັນນີ້ແມ່ນເຕີຍພີ່ນ້ອງເອີຍ ບາງເທື່ອຄົນລຸ້ນໃໝ່ອາດຊິບໍ່ຮູ້ເນາະວ່າສາດເຕີຍແມ່ນຫຍັງ ແລະໃບເຕີຍ ກົກເຕີຍເປັນແນວໃດເນາະ. ເອີ ໂຕນີ້ແຫຼະເພິ່ນເອົາມາສານສາດນີ້ພີ່ນ້ອງເອີຍ ໂຕນີ້ໃບສ່ຳນີ້ ເພື່ອຊິໄດ້ກໍບໍ່ແມ່ນເລື່ອງງ່າຍເດ້ພີ່ນ້ອງເອີຍ ໜາມຫຼາຍແທ້ໆນີ້ ເບິ່ງຕິຜູ້ ເອີ ໜາມແຫຼມໆເດ້ ປັກມືປັກຕີນແລ້ວນີ້ ເພື່ອຊິໄດ້ນີ້ ຊອຍເອົາໜາມນີ້ອອກຈົນເບິດ ແລ້ວຈັ່ງໄປຕາກໃຫ້ມັນແຫ້ງ ແລ້ວຈັ່ງເອົາມາສານເນາະ ພີ່ນ້ອງເອີຍ. ກົກມັນກໍພຸ້ນພີ່ນ້ອງເອີຍ ພຸ້ນກົກມັນກໍໄກແນມເຫັນຢູ່ພຸ້ນ ແມ່ນແຕ່ວ່າເນາະ ກົກເຕີຍແຕ່ວ່າໂຕນັ້ນ ເອີ ເພື່ອຊິໄດ້ແຕ່ລະຜືນແຕ່ລະຫຍັງພີ່ນ້ອງເອີຍ. ນີ້ເພິ່ນມາຈອບງົວຈອບຄວາຍ ເພິ່ນເອົາເມືອນຳ ປີໜຶ່ງກໍຫຼາຍຖ້ຽວ ຖ້ຽວໜຶ່ງເພິ່ນໄດ້ສອງສາມຜືນເນາະ ສອງຜືນສາມຜືນ ໄດ້ບໍ່ສາມຜືນ ເອົາເມືອແຕ່ລະຖ້ຽວ ເອີ ຖ້ຽວລະສາມຜືນ. ຫ້ວຍ ປີໜຶ່ງກໍໄດ້ຫຼາຍຜືນ ຄັນດູເຮັດນີ້ ຂາຍຜືນເທົ່າໃດ? ຜືນລະ 150,000 ຜືນ 150,000 ເດີພີ່ນ້ອງເດີ. ຖືວ່າບໍ່ແພງເນາະ ແຕ່ວ່າເບິ່ງຄວາມເຮັດຄວາມຍາກນີ້ບໍ່ແມ່ນເລື່ອງງ່າຍເດ້ ມັນມີໜາມ ໜາມຫຼາຍ. ເພື່ອຊິໄດ້ຜືນໜຶ່ງນີ້ມາຊອຍຢູ່ໃນນີ້ແຫຼະ ຜູ້ໃຈບໍ່ເຢັນເຮັດບໍ່ໄດ້. ນີ້ ພຸ້ນອີກຜູ້ໜຶ່ງເຮັດຢູ່ພຸ້ນພີ່ນ້ອງເອີຍ. ມັນກໍແມ່ນເນາະ ເພິ່ນມາຈອບງົວຈອບຄວາຍເພິ່ນ ແລ້ວກໍມາຕັດນັ່ງຊອຍຢູ່ນຳຮົ່ມນຳເງົາ ຂຶ້ນມານອນສອງຄືນ ລົງເມືອເພິ່ນກໍໄດ້ສາມສີ່ຜືນ ຜືນ 150,000 ກີບ. ໝໍນັ້ນຫັ້ນບໍ່ແມ່ນເດ້ ໝໍເສື້ອລາຍໆ ໂຕນັ້ນບໍ່ແມ່ນມາເອົາເຕີຍ ໝໍນັ້ນເດີ ໝໍນັ້ນ ໝໍນີ້ຢາກມາຊື້ສາດເຕີຍ. ເຈົ້າຢາກໄດ້ຫຼາຍບໍ່ສ່ຽວ? ເຈົ້າສັ່ງໂລດນີ້ ລາວມາຖ້ຽວໜຶ່ງສອງສາມຜືນ ລາວໄດ້ ປີໜຶ່ງກໍຫຼາຍຜືນເຕີບ. ເຈົ້າຢາກໄດ້ 100 ຜືນ. ອັນນີ້ແມ່ນເສຍເຮຍເພິ່ນ ເສຍຕະເພິ່ນນີ້ ຮ້ານຄຳຢູ່ຕະຫຼາດນະ. ເຈົ້າຢາກຂາຍສາດ ເຈົ້າແບກໄປຈ່າວເພິ່ນໂລດ ຮ້ານຄຳຫະ ຢູ່ຕະຫຼາດເມືອງຄົງຫະ. ເອີ 10 ຜືນກໍແລກໄດ້. ເອີ ອ່ານວ່າຊິແບກໄປຮ້ານຄຳ. ໂອ້ຍ ຢ່າ ບໍ່ຕ້ອງຢ້ານ ໝໍນີ້ມັນຊື້ເບິດ ນັບແຕ່ຂີ້ກຽມຫີນ. ເຮືອນຫັ້ນຢູ່ທາງຢາງ ຄັນບໍ່ຫານເຂົ້າຕະຫຼາດກໍດີເນາະ. ນີ້ເດ້ ເຮົາຊິພັກພີ່ນ້ອງເອີຍ ມື້ແລງ ຕັ້ງແຄມຢູ່ນີ້ ທີມງານເຮົາ. ໂອ້ ໄຂມັນແຕກພີ່ນ້ອງເອີຍ ດົນແລ້ວບໍ່ໄດ້ຍ່າງ. ດຽວເອົາເລັກໂທ ແລ້ວກໍຮອດໂຮງງານ ໂຮງກໍໂທ ຈັ່ງສົ່ງສະບາຍ. ທາງບ້ານນາເຕີຍ ທາງບ້ານນາເມັກເຂົາເຈົ້າ ເຮືອເສັດ ເຂົາມາປ່ຽນສຽງເດີເພິ່ນວ່າ. ເອົາ ສຽງຂັນຕ່າງຫາກເດີເພິ່ນວ່າ. ຄ່ຳແລ້ວພີ່ນ້ອງເອີຍ ເອງເຮັດຕາມເພິ່ນສັ່ງເນາະ ເກີດຈະຕິງເພິ່ນວ່າ ເອົາເຍາະເຕ ວ່າຊິເອົາຄັກໆ ມາຝົນຕົກຊ້ຳໃນມື້ນີ້. ໂອ້ຍ ແລ້ວຊາດໃນມື້ນີ້ພີ່ນ້ອງເອີຍ. ເອົາບໍ່ມ່ວນ ເອົາມື້ແລງຄ່ອຍວ່າກັນໃໝ່. ບໍ່ຢາກເຂົ້າທາງປານໃດເລີຍ. ພານຕະວ່າໄປຫາຍິງນົກກໍວ່າຊິໄດ້ ແລ້ວເພິ່ນກໍໄດ້ຢູ່ 11 ໂຕ. ມື້ອື່ນຊິພາລາໄປ ໄປສອງ ບັດມາເມົາໜຶ່ງ. ເບິ່ງຄັກແລ້ວ ພາໄປນີ້ບໍ່ໄດ້ແລ້ວ ບໍ່ໄດ້ເລື່ອງ. ມານັ່ງຢູ່ອັນດ່ານຫັ້ນ ເອົາອ້າຍວ່າເອົາອີກ. ຫຼາຍສຸດເດ້ນ້ອງ ພາລາໄປນະ. ຂ້ອຍບໍ່ຖະໜັດແນວວ່າໄປ. ດຽວນີ້ໄດ້ເຂົ້າມາຢູ່ໃນເຕັນນີ້ບາດນີ້ ຝົນຕົກແຮງພີ່ນ້ອງເອີຍ. ບໍ່ໄດ້ໄປໄດ້ມາທາງໃດບາດນີ້ ຕາຍຄັກ. ຝົນເດືອນໄຄຕິ. ເອື້ອນນ້ຳບໍ່ໄດ້ຕົກ. ໄປຮອດໝາກອັນນັ້ນເດ້ ໝາກ ຝົນເອື້ອນນີ້ຍ່າງນີ້ກໍປຽກ ສ່ຳຕາກຝົນອີກຄືເກົ່າເດ້ນີ້. ໝາກເຫັມບໍ່? ໝາກໝາກ ເປັນໝາກໝາກ ໝາກໝາກ. ຄັນມັນ ບໍ່ ກໍເລີຍມາໃຊ້ອັນຕົວບາງກິນ. ເຮັດຫຍັງກິນເອີຍ ລ້ຽງເຮົາທາງນັ້ນ? ໝາກໝາກຢູ່ ຕົ້ມນົກ. ບໍ່ບາກ ຄຸນຊາຍນັ້ນມາສອງສາມຄົນ ຜູ້ນັ້ນລາວກໍໂທຫາຈັດ ຈັດມາ ໄປ ໄປບໍ່ ໄປບໍ່ ໄປແຕ່ ໄປ ກໍຄືກັບອື່ນ ເຂົາເພິ່ນວ່າວັນທີ 2 ທີ 3 ນີ້ ແນວມົນໃສ່ນະ ເພິ່ນຍິງໝູບໍ່ຕາຍ. ພໍແລ້ວຢູ່ຊ່ວງກ່ອນ ທັບຄອຍນີ້ແລ້ວ ເວລາ ຄິວເພິ່ນຍິງ ເອົາອີກແລ້ວ ໄປມື້ນີ້ນຳກັນອີກ ຍິງບໍ່ຖືກອີກບໍ່? ຕາຍແຕ່ດຽວ ຍິງຢູ່ຫາວ ຢູ່ແຫວຍັງບໍ່ຕາຍ. ທີມງານໄປລັດແລກບາງຢ່າງນີ້ກໍຍິງບັກຫົວກຽງ ຍິງບໍ່ຖືກພີ່ນ້ອງເອີຍ. ຈັກວ່າຖືກຫຼືວ່າຖືກບໍ່ຕາຍເນາະ ບໍ່ຈັກ. ປັ້ນຕ້ອງຣີ ມັນໂດດໄປເລີຍ ຂາດ. ເອົ້າ ເພິ່ນວ່າເຮັດກິນເຂົ້າກິນນ້ຳແລ້ວ ເພິ່ນຈັ່ງຊິເດີນຕໍ່ ນາຍພານເພິ່ນວ່າ. ວ່ານາຍພານນີ້ຕຳເຈຍຫຼາຍໆ ແຕ່ວ່າຜູ້ນີ້ຍິ້ມເລີຍຫົວເລີຍ ນີ້ຊິໄປລອດຢູ່ບໍ່? ໂອ້ຍ ນາຍພານນີ້ ເບິດຄືນລົງແມ່ນບໍ່? ເອົາ ມີແຕ່ວ່າຖ້າເບິ່ງນຳກັນເດີພີ່ນ້ອງເອີຍ. ມື້ອື່ນເຊົ້າຊິສະຫຼຸບໃຫ້ເບິ່ງດອກວ່າເປັນຈັ່ງໃດ. ມື້ເຊົ້າຈະສະຫຼຸບ ວ່າຊິໄດ້ຕົ້ມໜໍ່ໄມ້ ແລ້ວຈ້ຳແຈ່ວຄືນາຍພານກັບປູຢູ່ບໍ່ເນາະ. ຄິດວ່າກໍວ່າຈັ່ງຊັ້ນແຫຼະ. ຕົ້ມນ້ຳໄວ້ແດ່ເວີຍ ຕົ້ມນ້ຳໄວ້ ເບື້ອງພີ້. ແຕ່ເກົ່າບໍ່ເຄີຍພາດຫວາ. ໄປຕັກຢູ່ໃສຫັ້ນ? ນ້ຳ ໂອ້ຍ ວີເດ້ ນ້ຳມັນໄຫຼຫຶບໆ ມັນຊິຫາກຊິໃສໃຫ້ເຮົາຢູ່ບໍ່ແຫຼະ ນ້ຳນີ້ ປູນມັນຂຸ່ນເອເລໂລດເດ້ ຄັນຝົນຕົກ. ບໍ່ ທາງນ້ຳໃສ. ໂອ້ ໂອ້ ໂຕ ໄປແລ້ວນະ ບາດນີ້ຄັນມີກະຈອກແລ້ວນີ້ນະ. ຈະພໍດອກ ບໍ່ຖືກະຈອກມາ. ຫາເງິນຄົບໂລດຂະໜາດ ເຫັນບໍ່ລະສ່ຽວ? ມີປະໂຫຍດເດີ ກະຈອກມາ ບໍ່ໄດ້ວ່າຖືເຮັດຫຍັງກະຈອກວ່າຊັ້ນ. ເຈົ້າຍັງມາຍັງບໍ່ຄົບ ຄັນມີຄັນຈອກຄືລາວ. ໂອ້ ຕາຍ. ເອົາ ຍັງເກຍກ່ອນ. ຍັງຕົກຢູ່ນະ. ເຮັດຫຍັງຈະກິນນ້ຳມື້ນີ້ ຈະກິນກາເຟ ຫຼືວ່າກິນເຂົ້າ? ກິນເຂົ້າແລ້ວ ກິນໄດ້ແລ້ວກະຊິ ຂ້ອຍຕ້ອງກິນເຂົ້າ ຕ້ອງກິນຫຍັງອື່ນພຸ້ນແຫຼະ. ໂອເຄ. ໂອ້ຍ ຍິນແມ່ ຍິນແມ່ ໂບທູດາຫັ້ນຍິນຕິ. ໂອ້ ໂບທູດາ. ຍັງໄດ້ພາຍິນໄປໂລດ ຕາຍເລີຍ. ນີ້ໆ ຕຸກນີ້ ຕາເອົາຕຸກຕົວນີ້ມາຕັດນີ້. ນີ້ກໍໂບທູດາຄືກັນ ອັນນີ້ຂອງໃຜເດີ? ບໍ່ ບໍ່ໄດ້ກິນຮອດ ຍັງກິນຮອດຕອນຍິນເຫຼົ້າເນາະ. ໂອ້ ຕຸກເປົ່າເຮົາເດ້ຢູ່ໃນຫັ້ນ. ຈົມແລ້ວຈົມອີກຢູ່ວ່າ ຄິດຮອດໝໍລຳແລ້ວ ຍັງມາຍິນເຫຼົ້ານີ້ ໂອ້ ຂະໜາດ. ຕົກໃຈຂ້ອຍ ແຕ່ເບິ່ງແນວຕັດ ງາມໃໝ່ ບໍ່ໄດ້ເດ້ ກໍຫົວ ໄປຖືກ ໄປຖືກຕົວນີ້ກໍຊິຫົວຄືວ່າແລ້ວເວີຍ. ເດືອນ 3 ໂອ້ຍ ໂອ້ຍ ຊິຕາຍຄືວ່າຢູ່ເບິ່ງ ດ່ານຕົວນີ້ ຍັງວ່າຊິ ສູບຢາກໍບໍ່ໄດ້ ໃຫ້ວ່າເດືອນ 4 ຫາເດືອນ 5 ຕໍ່ມ່ວນຂະໜາດຫຼາຍໄປ. ເອີ ຂະໜອມຕະຄູນ. ເຮີ້ຍ ມັນມ່ວນ ເພາະວ່າໄອ້ມາມັນແບບວ່າເຂົາດຽວນະ ໜ້າຕໍ່ຍັງໄດ້ເທື່ອສາມເທື່ອສີ່ ນ້ອງເອົາໄກ່ຜົມມາຊ່ວງນັ້ນໄດ້ໄປ ເອີ ຍັງຈຳຢູ່ນີ້ໝົດເລີຍຊິວ່າ. ນີ້ແຫຼະ ຂອງກິນຂອງຢາກແລງນີ້ກໍດີເນາະ ບໍ່ມີຫຍັງ ປັນທຶນ ປັນທຶນ. ເອີ ລາບນົກລາບລາງໄປກ່ອນ ຫຼັງຈາກກິນເຂົ້າກິນນ້ຳແລ້ວ ໄອ້ນ້ອງເຮົາຈັ່ງຊິຄ່ອຍເດີນມື້ນີ້. ໃບຂີງນະ ເອົາມາໂລດ. ໂອ້ຍ ບໍ່ຈັກວ່າຈະກິນໃບຂີງ. ປາໂທ້ ຝົນກໍເອື້ອນແລ້ວເດ້. ນົກກະດົກຕົວໜຶ່ງກິນຈັກ ຝົນເອື້ອນຝົນເຊົາແນ່ພີ່ນ້ອງເອີຍ. ຮະ ໃຜ ອີຫຍັງ ປືນຕົວໃດ? ໝູບໍ່? ເອົາເບິ່ງ ເຮັດເບິ່ງ. ອີຫຍັງ ອາຫານ ບັດຊິກິນເຂົ້າ ອາຫານມາຫາ ບັດຊິກິນຄັກໆນີ້ ນາຍພານເພິ່ນເຫັນສັດມາແລ້ວເດ້ນີ້ພີ່ນ້ອງເອີຍ. ໂອ້ຍ ມາແຕ່ຫຼາຍເລີຍ ແລ້ວໂລດ ແລ້ວໂລດ. ໂອ້ຍ ໂອ້ຍ ບັດຊິມາ ບໍ່ແຕ່ຝົນເອື້ອນມັນກໍອອກໂລດເນາະ. ອອກແລ້ວເພິ່ນ ຫິວເດ້ເນາະ. ໜ້ອຍ ໂອ້ ຄືກັນກັບເວົ້າແຫຼະ ອອກກິນ. ເກັບມາແຕ່ບ້ານບໍ່ ພິກ ຫຼືເກັບໃນໄຮ່ເພິ່ນ? ໃນບ້ານ ຢູ່ຂ້າງເຮືອນນັ້ນແຫຼະ ຢູ່ກຳແພງໂລດ ເຜັດຂະໜາດເນາະ ພິກອັນນີ້. ໂອ້ ແມ່ນຂອງລາວເດ້. ບໍ່ ມັນອັນເຂົາເອົາ ນ້ອງຊາຍເອົາມາໃຫ້ຕັ້ງແຕ່ບັກກະຕວດ. ເພິ່ນໃຊ້ອັນນັ້ນເດ້ ຫຍັງ ເອີ້ນຫຍັງວະ ພິກຂ້ອຍບໍ່ເຜັດດອກ ເມື່ອຈະນ້ອງຊາຍເພິ່ນຈະນ້ອງ. ຂອບເພິ່ນຕິ ເຈົ້າທີ່ເຈົ້າທາງ. ໃຫ້ແລ້ວບໍ່? ມາໄດ້ ກິນທ່າໄດ້ນີ້ ບໍ່ຄືນັ່ງທ່າ ບອກຢູ່ໃດ. ມາຫັ້ນມາ ມະເຂືອກໍບໍ່ມີເນາະ ບໍ່ເກັບມາແຕ່ໄຮ່. ລືມ. ໂອ້ ມະເຂືອມັນຈະອີສັງ ນີ້ບໍ່ໄດ້ເອົາມາ ບໍ່ໄດ້ເອົາມາ. ອັນນີ້ກໍເລັ່ງແຕ່ງໂຕເນາະ ກໍຍັງບໍ່ທັນນີ້ຫວ່າ. ນີ້ຢູ່ແລ້ວ ໂອ້ຍ ດອກແຄໃຫ້ໝໍລຳເກັບນີ້ ກໍບໍ່ຢາກເກັບຊ້ຳ. ເບິ່ງຢູ່ ໃສໝໍນີ້ວ່າໝາກພິກເຜັດ ຄືບໍ່ເຜັດ? ນີ້ເດ້ກັນ ຄືຫວານເລີຍຕິ. ເອີ ເອົາໄວ້ກ່ອນ. ມານະປິນເອີຍ ຖ້ວຍນັ້ນຈະມາແມງອັນຕົກລົງໄປ ແມງຫຍັງ? ຖ້ວຍຫຍັງລະຕົວນີ້? ນ້ຳຕົກມັນບໍ່? ສົດ. ບໍ່ໝານ ເຈົ້າທີ່ເພິ່ນ ໂອ້ຍ ກັນກິນຈ້ຳແຈ່ວ ແລ້ວໝານແລ້ວ ຢ່າງແຍງກັນນີ້ເນາະ. ໄດ້ເລື່ອງແລ້ວຊ່ຳນີ້ ສີມືນາຍບ້ານເພິ່ນ. ຫາໃຊ້ຍາກເນາະ. ສີມືນາຍບ້ານ ໂອ້ ສຸດຍອດເລີຍ. ຂໍຂອບຄຸນເພາະວ່າ ບໍ່ທັນມັນຊ້ຳ. ບໍ່ແຕ່ຝົນເອື້ອນອອກໂລດເນາະ. ໂອ້ຍ ນີ້ຄັນມັນເຫັນອັນກົກອີຫຍັງ ຕົ້ນເຜິ້ງຫັ້ນນະ ເຜິ້ງປ່າຫັ້ນນະ ເຂົາຮ້ອງກ້ວຍໄມ້ ກ້ວຍໄມ້ ຢູ່ຄອນເຮົາຂ້າມມາເດ້ ສອງສາມ ໝົດແລ້ວແຫຼະ. ມັນເຫັນເອົາແລ້ວ. ແລ້ວແລ້ງແລ້ວພີ່ນ້ອງເອີຍ. ໂອ້ຍ ຂໍຂອບຄຸນນະ ອັນຍາເອີຍ ນັ້ນນີ້ ໂອ້ຍ ມາຢ່າງ ນີ້ຢາເລີຍນີ້ ນີ້ກົກອັນນີ້ຢາ ເຂົ້າຄາງ ໝໍມັນບໍ່ຄ້າງໄວ້ກິນກາເຟ ຕົ້ມ ໃສ ຕົ້ມຢາ ຕົ້ມຢານີ້ບໍ່ ເອີ ຢາດີກະເພາະ ໂອ້ ຄັກເນາະ ຄັກໄດ້ເນາະ. ຂະໜາດເປັນກາຍທຳມະດາ. ຫຼັງຈາກແຈ້ງມາພີ່ນ້ອງເອີຍ ພາກັນໄດ້ຍ່າງຂຶ້ນມາຫຼັງພູພີ້ ຈາກທັບກໍໄກເຕີບເນາະ ຄວາມສູງບໍ່ໃຫ້ເວົ້າ ໂອ້ ເອີ ຄວາມສູງ ໂອ້ ຂຶ້ນມາເທິງໜ້າຜາພີ້ ພີ່ນ້ອງເອີຍ. ຄືນນີ້ກໍທີມງານໄປເລາະ ຍັງບໍ່ພໍ້ຫຍັງ ຝົນຕົກຄ່ຳ ແຈ້ງມາໄຄແດ່ ແຕ່ຝົນເອື້ອມ ແຕ່ວ່າໄດ້ມາຍ່າງ ແຕ່ວ່າຍ່າງມານີ້ກໍເປັນຊົ່ວໂມງໜຶ່ງ ຊົ່ວໂມງປາຍ ຍັງບໍ່ພໍ້ຫຍັງ ພີ່ນ້ອງເອີຍ. ໂຕນີ້ແມ່ນພູເຂົ້າຈີ່ ພີ່ນ້ອງ ຢູ່ຫຼັງພູເຂົ້າຈີ່ເລີຍ ຈອມພູເຂົ້າຈີ່ເລີຍ ຫຼັງສຸດ ສູງ. ໂອ້ ແນ ແງມລົງໄປທາງລຸ່ມພຸ້ນ ຈົນບໍ່ຈັກຊິວ່າໂລດນະ. ໂອ້ ອີຫຍັງນີ້ພີ່ນ້ອງ ໂອ້ ນີ້ ໝາກເຕີຍພີ່ນ້ອງເອີຍ ນີ້ ໂອ້ ເປັນໜາມເນາະ ໝາກອັນນີ້ ເປັນໝາກເຕີຍ ໂຕນີ້ບໍ່ ເຂົາໄປເຮັດຢານີ້ເນາະພີ່ນ້ອງເນາະ ຊິໝາກເຕີຍໂຕນີ້ບໍ່ ໂອ້ ພຸ້ນອີກໜ່ວຍໜຶ່ງພີ່ນ້ອງ ໂອ້ ໄປ ກົກນ້ອຍໆນີ້ກໍເປັນໝາກເລີຍພີ່ນ້ອງເອີຍ. ມານຳກັນສອງຄົນເນາະ ກໍແຍກກັນໄປ ເພາະເຮົາບໍ່ຈັກປ່າ ຈັກຊິໄປ ຂຶ້ນມາຮອດເທິງ. ຈັກໜ່ອຍຈັ່ງຊິໄດ້ຍິງປືນຫາກັນ ຫຼືວ່າກໍເອີ້ນຫາກັນພີ່ນ້ອງ. ໂອ້ ພີ່ນ້ອງເອີຍ ແນມບໍ່ເຫັນທີບເຫັນເດີ່ນດອກແນວນີ້ ເຊັ່ນຫຍັງນີ້ ເຮົາຂຶ້ນມາສູງ ສູງສຸດແລ້ວມັນເປັນໝອກເປັນຄວັນພີ່ນ້ອງ ຄ່ອຍມາຊິລົງຮອດທາງ. ອັນນີ້ແມ່ນລັງພູເຂົ້າຈີ່ ຫຼັງສຸດເລີຍພີ່ນ້ອງເອີຍ. ມີແຕ່ນົກນ້ອຍພີ່ນ້ອງເອີຍ. ໂອ້ ພໍ້ຢູ່ເດ້ພີ່ນ້ອງເອີຍ ໝາກເຕີຍອີກພີ່ນ້ອງ ນີ້ ໂອ້ ໂຕນີ້ເປັນປ່າໜໍ່ໄມ້ພີ່ນ້ອງເອີຍ ເປັນປ່າພີ່ນ້ອງ ຢູ່ຫຼັງສຸດເລີຍເດ້ນີ້ ກໍວ່າແປກຢູ່ ບໍ່ເຫັນຮອຍອີ່ຫຍັງ ບໍ່ມີຮອຍຫຍັງເລີຍວ່າຢູ່ເທິງຫຼັງນີ້ ວ່າມັນບໍ່ໜ້າຊິມີສັດ. ຂຶ້ນມາສູງປານນີ້ ຮອຍໝູຮອຍຫຍັງກໍຍັງບໍ່ເຫັນພີ່ນ້ອງເອີຍ. ຄ່ອຍໆ ສຽງຄ່ອຍໆ. ຍິນສຽງໄກ່ແມ່ຂ້ອຍ ຈັກໄກ່ແມ່ໄກ່ຜູ້ມັນຂ້ອຍ. ມົວຫຼາຍພີ່ນ້ອງ. ຈັກໜ່ອຍຊິໄດ້ຫຼົບລົງພີ່ນ້ອງ ບໍ່ໄດ້ ບໍ່ຫານຢູ່. ເຮົານີ້ຢູ່ເທິງໜ້າຜາພີ່ນ້ອງ. ເມື່ອກີ້ຈັກຊິແມ່ນຫຍັງ ຄຸບຄາບຄຸບຄາບລົງໄປລຸ່ມພຸ້ນ ງ່າໄມ້ຫັກຕົກຕະພັດ. ໂອ້ ຄິດວ່າທີມງານເຮົາ ມັນບໍ່ແມ່ນ ຜິວໃສ່ບໍ່ຕອບພີ່ນ້ອງເອີຍ. ແຕ່ວ່າຢູ່ລຸ່ມໜ້າຜາພຸ້ນເດ້ພີ່ນ້ອງເອີຍ ສູງເດ້. ເຮົານີ້ຂຶ້ນມາເທິງຫຼັງສຸດເລີຍ ແຕ່ວ່າມັນມືດມັນມົວນີ້ ຢ້ານຝົນຕົກກໍປານນັ້ນ ຢ້ານລືມ. ພຸ້ນ ເຮົາຍ່າງມາແຕ່ພຸ້ນເດ້ພີ່ນ້ອງ ມັນມືດມັນມົວຫຼາຍ ເປັນຄືນ້ຳໝອກນີ້. ຈັກຊິແມ່ນສຽງຫຍັງພີ່ນ້ອງເອີຍ. ບໍ່ພໍ້ຫຍັງພີ່ນ້ອງເອີຍ. ພີ່ນ້ອງ ໝູປ່າ ບາງຢ່າງນີ້ ພໍ້ໝູປ່າມັນຕື່ນ. ໂອ້ຍ ໝູເປັນ 10 ກວ່າໂຕ ໝູໝູ່ ພີ່ນ້ອງເອີຍ. ມາຮອດຄອນນັ້ນ ຮອດຄອນໂຕນັ້ນພີ່ນ້ອງ. ຍ່າງມາຮອດຄອນໂຕນັ້ນ ມາຮອດຢູ່ນີ້ພີ່ນ້ອງ ຕື່ນ. ໂອ້ຍ ໂອ້ ນີ້ພີ່ນ້ອງເອີຍ ຮອຍມັນ ເຮີ້ຍ ຮອຍມັນນີ້ ຮອຍໃໝ່ໆ. ໂອ້ ໂອ້ ມັນຕື່ນບໍ່ຂາດພີ່ນ້ອງ ໝຸນມາຖີບມາແດນເລີຍ. ນີ້ ໂອ້ຍ ມັນດູດກິ່ນເດ້ພີ່ນ້ອງ. ໂອ້ຍ ມັນກໍຄ່ອຍຍ່າງມາຢູ່ເດ້ພີ່ນ້ອງເອີຍ. ຄ່ອຍຈອບມາຢູ່ ຫຼັງຈາກແຍກກັນກັບນາຍພານເພິ່ນ. ອ້າວ ມັນແລ່ນລົງ. ແຕ່ວ່າຢູ່ເບື້ອງລຸ່ມເບື້ອງນັ້ນ ແຕ່ວ່າຢູ່ເບື້ອງລຸ່ມ ເຮົາໄດ້ເວົ້າກັນກັບນາຍພານ ໃຫ້ນາຍພານລົງໄປເບື້ອງນັ້ນ. ເຮົານີ້ຢູ່ຫຼັງພູ ຫຼັງພູເຂົ້າຈີ່ພີ້ພີ່ນ້ອງ. ເຮົາຢູ່ຫຼັງພູເຂົ້າຈີ່ ແລ້ວໃຫ້ນາຍພານເພິ່ນລົງໄປເບື້ອງນັ້ນ ເບື້ອງລຸ່ມ. ຖ້າວ່າພາລົງໄປເນາະ ບາງເທື່ອເພິ່ນມີໂອກາດໄດ້ທັບພີ່ນ້ອງເອີຍ. ດຽວເຮົາກໍຊິຕາມໄປຕາມນີ້ພີ່ນ້ອງເອີຍ. ໂອ້ຍ ນາຍ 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 ພາດແລ້ວ ພາດແລ້ວພີ່ນ້ອງເອີຍ. ໂອ້ ໝູເປັນ 10 ກວ່າໂຕພີ່ນ້ອງ. ໄຕ່ກຶດເລີຍ. ນີ້ໆ ຮອຍ ນີ້ຮອຍພີ່ນ້ອງ ນີ້ຮອຍ ນີ້ຮອຍໝູນີ້ ຕີແຕກກວ່າຖີບນີ້ພີ່ນ້ອງ. ຕື່ນພວກຂ້ານີ້ ເດ້ ເດ້ ແມ່ນເບິດພີ່ນ້ອງເອີຍ. ນີ້ຮອຍນີ້ ນີ້ ນີ້ ຮອຍໃໝ່ໆນີ້ພີ່ນ້ອງເອີຍ. ນີ້ ໂອ້ ແຕກຖີບເລີຍພີ່ ຮອຍ ນີ້ ນ້ອຍເດ້ພີ່ນ້ອງເອີຍ. ມີໂຕໃຫຍ່ນຳເດ້ໝູນີ້ ນີ້ ນີ້ ຮອຍນີ້ ໂຕໃຫຍ່ນຳພີ່ນ້ອງເອີຍ. ໂອ້ ນີ້ ແລ່ນນຳທາງເລີຍພີ່ນ້ອງເອີຍ. ນີ້ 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 ແລ່ນນຳທາງເລີຍ. ນີ້ ຮອຍມັນດູດກິນນີ້ພີ່ນ້ອງເອີຍ. ແຕກເບິດຕີບ. ນາຍ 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 ຜິດພາດແລ້ວ ຜິດພາດແລ້ວພີ່ນ້ອງເອີຍ. ນີ້ ໄປນຳທາງເລີຍພີ່ນ້ອງ. ອໍ ພີ້ ແລ່ນນຳທາງເລີຍ. ນີ້ ໝູໃຫຍ່ກໍມີພີ່ນ້ອງເອີຍ. ອໍ ໂຕນີ້ຮອຍສ່ຳຮອຍງົວພຸ້ນ. ນີ້ ເອີ ນີ້ພີ່ນ້ອງເອີຍ ນີ້ຮອຍນີ້ ໄຕ່ຄືກັນເບິດ. ເດ້ ເດ້ ດຽວເຮົາຊິລົງໄປສວນເບື້ອງນີ້ລອງເບິ່ງພີ່ນ້ອງ ສວນເບື້ອງນີ້ລອງເບິ່ງເນາະ ຫາວ່າພໍ້ພີ່ນ້ອງເອີຍ. ອໍ ດຽວຈັ່ງໃດຊິອັບເດດໃຫ້ເບິ່ງຄືນເດີພີ່ນ້ອງເດີ. ດຽວຂ້າຊິຄ່ອຍບຸກປ່າໄປ ຕິດຕາມໄປເດີ ຊິໄປແລ່ນສວນເບິ່ງເບື້ອງນັ້ນພີ່ນ້ອງ. ພີ່ນ້ອງເອີຍ ເບິ່ງແດ່ນີ້ ກິນໜໍ່ໄມ້ນີ້ ໜໍ່ໄມ້ນີ້. ໂອ້ ນີ້ ຮອຍໃໝ່ໆໂລດນະ ພີ່ນ້ອງເອີຍ ຮອຍຫຍ້ຳນີ້ ບາງທີນີ້ ນີ້ ຮອຍແຕກກວ່າຖີບນີ້. ໂອ້ ໂອ້ ນີ້ພີ່ນ້ອງ ຮອຍດູດກິນໜໍ່ໄມ້ນີ້ ກິນໜໍ່ໄມ້ນີ້ ນີ້ຫຍ້ຳໜໍ່ໄມ້ນີ້ ນີ້ ຮອຍຫຍ້ຳໃໝ່ໆເລີຍ ຍັງປຽກໆຢູ່ເລີຍພີ່ນ້ອງເອີຍ. ນີ້ທີ່ຮອຍດູດກິນພຸ້ນ ໂອ້ ມັນມາຕື່ນພວກຂ້າເນາະ ມັນຫຼົບລົງທາງເກົ່າເດ້ພີ່ນ້ອງ ມັນຫຼົບລົງທາງເກົ່າ ມັນຂຶ້ນມາທາງໃດມັນກໍຫຼົບລົງທາງນັ້ນ. ເອີ ພີ່ນ້ອງເອີຍ ນີ້ ນີ້ ທາງມັນຫຼົບ. ເອີ ຖ້າມັນຂຶ້ນ ມັນກໍຂຶ້ນທາງນີ້ນະພີ່ນ້ອງເອີຍ. ນີ້ ເອົາມາຂຶ້ນນີ້ ນີ້ຮອຍສາຖີບເດ້. ເອີ ນີ້ໂລດພີ່ນ້ອງ ທາງຂຶ້ນ ຂຶ້ນມານີ້ ມັນຂຶ້ນເສົານີ້ ນີ້ ນີ້ທີ່ຜູ້ ທີ່ດິນສະທີ່ ນີ້ໜໍ່ໄມ້ ຂຶ້ນມາກິນໜໍ່ໄມ້ນີ້ ກວ່າ 10 ໂຕໝູນີ້ພີ່ນ້ອງເອີຍ ມີໝູໃຫຍ່ນຳ. ຖີບເລີຍ ແຕກຖີບເລີຍ. ຈັກວ່າເລີຍພີ່ນ້ອງເອີຍ. ອູ້ ນີ້ ຮອຍຫຍ້ຳໜໍ່ໄມ້ສາກຖີບ. ເບິດຄຳຊິເວົ້າເອີຍ. ແມ່ນພວກນາຍພານມາຄືນີ້ແຖວນີ້ ໂອ້ຍ ກາດໄດ້ທັບສູງໂລດພີ່ນ້ອງເອີຍ. ໂອ້ ລົງໄປລຸ່ມພຸ້ນເລີຍພີ່ນ້ອງ ລົງລຸ່ມພຸ້ນເລີຍ. ໜາຍເດ້ພີ່ນ້ອງເອີຍ. ຫຼັງຈາກຜູ້ຂ້າເຫັນຮອຍມັນມາກິນໜໍ່ໄມ້ພີ່ນ້ອງເອີຍ ແລ້ວກະທາງມັນລົງ ວ່າຄິດວ່າມັນໄປໄກ ມັນຍັງຢູ່ແຖວນັ້ນ. ໂອ້ຍ ພີ່ນ້ອງເອີຍ ຈະແມ່ນນາຍຊາດເທື່ອໃດກໍບໍ່ຄືນາຍຊາດເທື່ອນີ້ພີ່ນ້ອງເອີຍ. ຈັກລາຍ ຈັກລາຍຄຶດ ໂອ້ຍ ແມ່ນໆ ຈັກຊິວ່າເລີຍພີ່ນ້ອງເອີຍ. ຈັ່ງໃດແນວນີ້ເປັນຈັ່ງຊີ້ພີ່ນ້ອງເອີຍ. ແມ່ນມັນໜ່າຍສາດໜ່າຍເສັ້ນນ້ຳປືນນີ້ ນີ້ ພີ່ນ້ອງເອີຍ ນີ້ ນີ້ ສັບນີ້ ນີ້ ນີ້ ເຮັດຈັ່ງໃດພີ່ນ້ອງເອີຍ ນີ້ລູກ ນີ້ ເຂັມປືນ ເຂັມປືນເຫ່ຍພີ່ນ້ອງ. ໂອ້ຍ ຈັກໄປເຫ່ຍຢູ່ໃສ ເບິ່ງແດ່ພີ່ນ້ອງເອີຍ ນີ້ ບໍ່ມີເຂັມນີ້ ບໍ່ຈັກຄຶດເລີຍ. ໂອ້ຍ ນີ້ ນີ້ ບໍ່ມີເຂັມນີ້ ເຂັມບໍ່ໄດ້ອອກມານີ້ ເຮັດຈັ່ງໃດນີ້ ກົ້ນລູກປືນສັບໃສ່. ໂອ້ຍ ໝູຖອກໂຕບັກໃຫຍ່ພີ່ນ້ອງເອີຍ. ເຮີ້ຍ ຊິແມ່ນນາຍພີ່ນ້ອງເອີຍ ມາເປັນຈັ່ງຊັ້ນນີ້ ໄປເຫ່ຍຢູ່ໃສ ເຫ່ຍແຕ່ເຫິງປານໃດກໍບໍ່ຮູ້ນີ້ ເຂັມປືນໄປເຫ່ຍໄດ້ຈັ່ງໃດວະ ຈະແມ່ນຄວາມຊົ່ວ. ໂອ້ຍ ຈະແມ່ນຂ້ອຍນາຍ ບໍ່ຈັກລາຍຄຶດເລີຍພີ່ນ້ອງເອີຍ ບໍ່ຈັກລາຍຄຶດເລີຍ. ນາຍຊາດນາຍເຊັ່ນແທ້ໆ. ຫຼັງຈາກທີ່ວ່າເຫັນມັນກິນໜໍ່ໄມ້ຫັ້ນນະ ຮອຍມັນກິນໜໍ່ໄມ້ ແລ້ວມັນຕື່ນບໍ່ຂາດນະ ມັນແລ່ນລົງທາງເກົ່າພີ່ນ້ອງ ຂາດນຳລົງມາ ນຳມາ ນຳມາ ນຳມາເນາະ ນຳແລ້ວກໍຖ່າຍ ໄດ້ຍິນສຽງດັງກໍແກັກ ກໍແກັກເນາະ. ສ່ອງໄປເບິ່ງ ຢືນປິ່ນຂ້າງໃສ່ ຫົວມັນບັງກົກໄມ້ພີ່ນ້ອງ ເຮັດເຄິ່ງໜຶ່ງຢູ່ພຽງຫູນີ້ ຍົກໃສ່ໂລດ. ໂອ້ຍ ແມ່ນບໍ່ຈັກລາຍຄຶດ ສັບແປັກ ມັນກໍປູດໂລດ ສັກກະສ່ຳປາຊິແຕກພີ່ນ້ອງເອີຍ ບໍ່ຈັກລາຍ. ເຫຼືອມຸກທຸກໃຈແທ້ໆແນວນີ້ ເຮັດຈັ່ງໃດແນວນີ້ພີ່ນ້ອງເອີຍ ນີ້ ປືນ ເຂັມຈັກເຫ່ຍແຕ່ເຫິງປານໃດ ບໍ່ຈັກລາຍ ນີ້ ຊິໄປເອົາຢູ່ໃສລະບາດນີ້ ເຂັມປືນນີ້. ໂອ້ຍ ຕາຍແລ້ວ ແນວນີ້ຂ້ອຍບໍ່ຈັກຊິຄຶດເລີຍ. ພາຍຕັ້ງແຕ່ບ້ານຈົນຮອດພູ ພາຍເລາະຮອບຫົວພູ ປືນເຂັມບໍ່ມີ ເພາະວ່າພໍ່ໝູພັດເປັນຈັ່ງຊັ້ນ. ໂອ້ ຕາຍ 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 ບໍ່ຈັກຊິຄຶດເລີຍ. ເມື່ອຍຊ້ຳຫຍັງໂລດພີ່ນ້ອງເອີຍ. ແລ້ວແນວນີ້ ມາຈັ່ງໃດແນວນີ້ ຈັກຊິຄຶດຄືກັນເດ້ພີ່ນ້ອງເອີຍ ແນວນີ້ ເຕືອນປັນຍາເລີຍ. ໄປ ເຮົາຊິໄປນັ່ງຖ້ານາຍພານເພິ່ນມາແລ້ວ ຄັນເພິ່ນເວົ້າກັນໃຫ້ເພິ່ນ ພວກເພິ່ນຂຶ້ນມາ ພີ່ນ້ອງເອີຍ. ໄປນັ່ງຖ້າກ່ອນ ຖ້າຢູ່ໝ່ອງໃດແຫຼະ. ເພິ່ນວ່າໝ່ອງໄວ້ ໝ່ອງເກີບ ເພິ່ນວ່າ ໝ່ອງມີເກີບເນາະ. ໝ່ອງໃດໝ່ອງມີເກີບເນາະພີ່ນ້ອງ. ບາດນີ້ຫັ້ນໝູພໍ່ເຮົາມັນກໍບໍ່ຢ້ານເຮົາແລ້ວບາດນີ້ ເຮັດຈັ່ງໃດ? ມີແຕ່ເຮົາຊິຢ້ານມັນບາດນີ້ພີ່ນ້ອງເອີຍ. ໂອ້ຍ ເປັນມັນໃຫຍ່ 70 ໂລບໍ່ຫຼຸດແລ້ວພີ່ນ້ອງເອີຍ ຂ້ອຍວ່ານີ້ ໝູໂຕນີ້ ທັງດັງປຶດໆຢູ່. ໂອ້ ໂອ້ຍເດ້ ເຫັນແລ້ວເກີບຢູ່ນີ້ ວ່າໝ່ອງເຂົາຖິ້ມເກີບ ຂ້ອຍຖ້າຢູ່ນີ້ແຫຼະ ຖ້າຢູ່ນີ້ແຫຼະພີ່ນ້ອງເອີຍ. ຈັກໜ້ອຍຈັ່ງພາເພິ່ນເລາະຂຶ້ນໄປ ໄປຫັ້ນເດ້ ໝ່ອງເຮົາຍ່າງອອກມາ ໝ່ອງນັ້ນເນາະພີ່ນ້ອງ. ຈັກຫຼາຍຄຶດ ຂຶ້ນມາຮອດຈຸດສູງສຸດແລ້ວພີ່ນ້ອງເອີຍ. ຖ້າເອົາໝູດຽວນີ້ ຫຼັງຈາກສັບໃສ່ໝູແລ້ວ ໂອ້ ຖ້າເອົາໝູເອົາໝາຂຶ້ນມາ. ໂອ້ ພຸ້ນແຄມໝ່ອງເດີນພຸ້ນແຫຼະ ໝູຊິຂຶ້ນມາຫາເຮົານີ້. ຖ້າເອົາໝູຢູ່ນີ້ພີ່ນ້ອງເອີຍ ຖ້າ ພາກັນຖ້າເອົານີ້ ຄັນຜ່ານເພິ່ນນີ້. ທີມງານເຮົາກຳລັງຂຶ້ນມາ ໝໍຊິຮອດແລ້ວພີ່ນ້ອງເອີຍ ຊິໄດ້ໄປນຳໝູເດີ. ຈັ່ງໃດກໍວ່າເດີພີ່ນ້ອງເດີ ຖ້າອັບເດດເບິ່ງໃໝ່ເນາະ. ແບັດເຮົາຕອນນີ້ເຫຼືອຢູ່ 4 ເປີເຊັນເນາະ ດຽວຊິໄດ້ປິດເຄື່ອງໄວ້ເນາະ. ຖ້າວ່າໝານຫຼືວ່າຈັ່ງໃດ ຈັ່ງຊິໄດ້ອັບເດດໃຫ້ເບິ່ງອີກເທື່ອໜຶ່ງເດີພີ່ນ້ອງເດີ. ເຮົາຊິບໍ່ໄດ້ຖ່າຍໄປ ເວລາການເຄື່ອນໄຫວເຮົາຊິບໍ່ໄດ້ຖ່າຍເນາະ ເຮົາຊິຖ່າຍແຕ່ແບບ ໂອ້ ຈຸດລວມພຸ້ນລະ ເພາະວ່າຍັງ 4 ເປີເຊັນ ບໍ່ຮູ້ມັນຊິຢູ່ໄດ້ດົນສ່ຳໃດພີ່ນ້ອງ.